ກະຕື່ນເຕັ້ນຢູ່ບໍ່? ຕື່ນເຕັ້ນ. ນ້າບ່າວແຈ້ງວ່າໄມ້ຊິມາແລ້ວນີ້. ດີໃຈ. ຮະ? ດີໃຈ. ດີໃຈຢູ່ເນາະ. ໂດຍ ດີໃຈ ຕື່ນເຕັ້ນ. ແລ້ວວ່າອັນບໍ່ດີໃຈ? ເອົ້າ ກໍດີໃຈເນາະ. ກໍຊິບໍ່ດີໃຈ. ດີໃຈເນາະ. ໂດຍ. ພີ່ນ້ອງເອີຍເນາະ ຊິໄດ້ເຫັນຄວາມຄືບໜ້າທາງບ້ານນ້ອງເພິ່ນແຫຼະ ພີ່ນ້ອງເອີຍເນາະ. ຕໍ່ໄປນີ້ຊິໄດ້ອອກຄລິບຄູ່ມື້ໃດ໋. ບໍ່ເມື່ອຍບໍ່? ຕອນເຊົ້າ ຕອນແລງ ຕອນເຊົ້າ ຕອນແລງໄດ໋. ບໍ່ເມື່ອຍ. ຮະ? ເອົ້າ ອີ່ຫຼີແລ້ວ ບັດເຮັດເຮືອນນີ້ອອກຄລິບຕອນເຊົ້າຕອນແລງໂລດໄດ໋. ເອົ້າ ຂະໜາດນ້າບ່າວຖ່າຍ ນ້າບ່າວກໍເມື່ອຍແຫຼະ. ເອົ້າ ເຮົາບໍ່ໄດ້ ບໍ່ເມື່ອຍ ນ້າບ່າວບໍ່ເມື່ອຍ ນ້າບ່າວເວົ້າໄດ້ຕະຫຼອດ ນ້າບ່າວ. ເອົ້າ ເຮົາກໍບໍ່ເມື່ອຍ. ບໍ່ເມື່ອຍເນາະ. ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາຢູ່ທີ່ເຮືອນນ້ອງລ້ຽງເພິ່ນ ພີ່ນ້ອງເອີຍເນາະ. ຫຼັງຈາກທີ່ບໍ່ໄດ້ເຈີກັບນ້ອງລ້ຽງນີ້ກະຄ່ອນຂ້າງຊິຫຼາຍມື້ພໍສົມຄວນ ພີ່ນ້ອງເອີຍເນາະ. ມາເຈີກັບນ້ອງເພິ່ນເນາະ. ສະບາຍດີລະ. ປາໂທ້ ພີ່ນ້ອງເອີຍເນາະ. ໜີບໄມແດ່ເນາະ. ບໍ່ໄດ້ເຈີກັບນ້ອງລ້ຽງຕັ້ງແຕ່ມື້ມາ ພີ່ນ້ອງ ບໍ່ໄດ້ເຈີ ອອກຄລິບນີ້ແຫຼະ ພີ່ນ້ອງເນາະ. ມື້ນີ້ມື້ວັນອັງຄານເນາະ ວັນອັງຄານ ມື້ອື່ນວັນພຸດຂຶ້ນບ້ານໃໝ່ໃຈດີແຫຼະ ພີ່ນ້ອງເອີຍເນາະ. ພໍດີເລີຍເນາະ ໄມ້ ມື້ອື່ນໄມ້ມາອີກ ມື້ນີ້ມາອີກ ມາສອງລົດ ພີ່ນ້ອງເນາະ. ມາລົດແລກ ລົດແລກນີ້ກໍຄືບໍ່ຮູ້ວ່າຊິເປັນໄມ້ຫຍັງແຫຼະ ພີ່ນ້ອງເນາະ. ຊິເປັນໄມ້ຄ້າງມັນບໍ່ ຫຼືວ່າຈັ່ງໃດເນາະ. ມື້ອື່ນທາງອ້າຍເພິ່ນວ່າຊິມາອີກລອບໜຶ່ງ ເພາະວ່າໄມ້ມັນຫຼາຍເດ້ເນາະ. ສັ່ງມາຄົບບາດດຽວເລີຍ ພີ່ນ້ອງເນາະ. ເຮົາຊິເກັບມ້ຽນຢູ່ໃສດີລະບາດນີ້? ຮະ? ບໍ່ຮູ້. ໄດ້ຍິນ ຂຶ້ນໄດ້ບໍ່? ໜ້າຊິໄດ້ຢູ່ມັກ ຂ້ອຍວ່າເນາະ. ຂຶ້ນກໍປາດໂທ້ ລົດບໍ່ລີແລ້ວຂຶ້ນນີ້. ບໍ່ ໄມ້ນີ້ ໄມ້ໜັກ ລົດມັນຊິຂຶ້ນໄດ້ຢູ່ບໍ່? ບໍ່ຮູ້. ມັນຕ້ອງຍູ້ຕິເນາະ. ມັນຕ້ອງມີຄົນຍູ້ ຫຼາຍຄົນພຸ້ນຈຶ່ງຍູ້ ຫຼາຍຄົນຍູ້ຂຶ້ນໄປຕິພີ່ເນາະ. ໜ້າຊິໄດ້ຢູ່ດອກເນາະ. ພໍ່ຕູ້ລາວແນະນຳວ່າໃຫ້ເອົາຂຶ້ນມາໄວ້ພີ້ລາວວ່າ ເວລາເຂົາເຈົ້າກົບ ເຂົາເຈົ້າຫຍັງ ເຂົາເຈົ້າຈັ່ງຊິບໍ່ໄດ້ຍ້າຍຫຍັງຫັ້ນນະ. ແຕ່ວ່າເສົານະ ເສົານະເກັບມ້ຽນຢູ່ພຸ້ນ ເກັບໄວ້ຢູ່ເຮືອນພໍ່ຕູ້ພຸ້ນ. ບັດ ຫຼືວ່າກົບແລ້ວຫຍັງຈັ່ງແບກມາພີ້ບໍ່ ຫຼືວ່າແນວໃດເນາະ? ຕ້ອງຖາມຊ່າງອີກເທື່ອໜຶ່ງຊະເນາະ. ໂດຍ. ລາວມາເກັບໄວ້ຢູ່ເທິງ ບໍ່ຢ້ານຄົນລັກບໍ່? ກໍຢ້ານຢູ່ແຫຼະ. ເອົ້າ ເຮັດແນວໃດຊະ? ບໍ່ ໄມ້ຢູ່ເທິງແບບນີ້ ມັນກະຫຼົບຫູຫຼົບຕາເຂົາເຈົ້າຢູ່ມັ້ງເນາະ. ນີ້ເອົາມາໄວ້ເຢືອງໆໄວ້ແຖວນີ້ເນາະ ລ້ຽງເນາະ. ໂດຍ. ເອົາມາໄວ້ ເອົາມາເກັບໄວ້ມຸມນີ້ກ່ອນ ນີ້ ເອົາມາໄວ້ຢູ່ດ້ານນີ້ ແຕ່ວ່າບໍ່ ເຂົາກໍບໍ່ເຫັນ ແນມຈາກພຸ້ນກໍບໍ່ເຫັນ. ແມ່ນ ແມ່ນ ແນມຈາກພຸ້ນນະບໍ່ເຫັນ ແຕ່ວ່າແນມຈາກພຸ້ນ ແນມຈາກພຸ້ນນະເຫັນຢູ່ ແຕ່ມັນກໍຢູ່ໃກ້ໆເຮືອນເພິ່ນ ບໍ່ເປັນຫຍັງດອກພີ່ນ້ອງເອີຍເນາະ. ຂະໜາດເຮືອນໃຈດີຢູ່ ແຮ່ງຢູ່ແຄມທາງແຫຼະຕອນນັ້ນເນາະ. ເອົາໄປເກັບມ້ຽນຢູ່ພຸ້ນນະພີ່ນ້ອງເອີຍເນາະ. ເຮືອນນ້ອງລ້ຽງລາວຢູ່ເທິງພີ້ ແຮ່ງບໍ່ເປັນຫຍັງດອກພີ່ນ້ອງເອີຍເນາະ. ພໍ່ເຈົ້າລາວໄປອັນນັ້ນບໍ່? ໄປເບິ່ງອັນນັ້ນບໍ່? ໂດຍ. ໄປເບິ່ງໝູເບິ່ງຫຍັງບໍ່? ໂດຍ. ປະມານ 3 ໂມງພຸ້ນເພິ່ນຮອດ ປະມານ 3 ໂມງແລງ 4 ໂມງພຸ້ນເນາະ. ລາວໜ້າຊິມາຢູ່ ອັນນ່າ ບ່າວດີລາວໄປເຊໂປນເນາະ ແຕ່ບໍ່ຮູ້ວ່າເຕັນນີ້ແຫຼະພີ່ນ້ອງເອີຍເນາະ ເຕັນຊິໄດ້ແລ້ວບໍ່ ຫຼືວ່າຈັ່ງໃດເນາະ? ແຕ່ວ່າຕອນແລງບໍ່ເຕັນມາ ເຂົາເວົ້າບໍ່? ແມ່ນ. ເຂົາເວົ້າວ່າເຂົາຊິມາຕອນແລງບໍ່? ໄດ້ແລ້ວບໍ່? ໄດ້ຍິນພໍ່ລຸງຕາເວົ້າ. ໂອເຄຊະເນາະ ຖືວ່າໂອເຄແຫຼະ ໄດ້ເຕັນມາແລ້ວຊະພີ່ນ້ອງເນາະ ທາງເຮືອນນ້ອງອັນໃຈດີເພິ່ນເນາະ. ແຕ່ວ່າເຮືອນນ້ອງລ້ຽງນີ້ ເສົານະ ຕີນມັນນະສັ່ງແລ້ວ ຕີນເສົານະບ່າວສັ່ງແລ້ວ ຕີນເສົາອັນ ເກົ້າຕົ້ນ ພີ່ນ້ອງເອີຍເນາະ. ເອົາ 1 ແມັດເນາະ ເຮົາຊິຝັງດິນເດ້ ເຮືອນເຈົ້ານີ້ຕ້ອງຝັງດິນເດ້ ບໍ່ຝັງບໍ່ໄດ້ ມັນຢູ່ໂນນເດ້. ກະຂຸດປະມານ 30 ຫຼື 40 ເຊັນ ກະຈົ່ງໄວ້ປະມານ 50 ສົມມຸດວ່າຝັງ 50 ກະເຫຼືອ 50 ນະ ເວົ້າງ່າຍໆເນາະພີ່ນ້ອງ. ໂອ້ໂຕ ຮ້ອນແລ້ວບາດນີ້ ໂອ້ ແດດ ແດດມາແລ້ວ. ຝົນບໍ່ໄດ້ຕົກແບບແຮງເດ້ພີ່ນ້ອງເນາະ ຕົກແຮງຕັ້ງແຕ່ມື້ກ່ອນໆພຸ້ນເນາະ. ສົມມຸດວ່າຝົນຕົກມາແຮງ ມັນກໍຊິນ້ຳໄຫຼລົງແບບນີ້ແລ້ວ ມັນກໍຊິບໍ່ເປັນຫຍັງດອກໃນມຸມນີ້ນະ. ແຕ່ວ່າຫົນທາງລົງນະຕິເນາະ ຫົນທາງລົງທາງໝ່ອງເຮືອນນັ້ນ ສາວກອງມີນະ ມັນຊິອັນນັ້ນແດ່ພີ່ນ້ອງເອີຍ ມັນເຈື່ອນ ມັນເຈື່ອນແດ່. ແຕ່ວ່າເຮືອນນ້ອງລຽງນີ້ຖືວ່າປອດໄພແລ້ວເນາະ ບໍ່ເປັນຫຍັງ ມຸມນີ້ນະ. ເບົາລີລາວເອົາລົດຂຶ້ນມາຈອດໄວ້ນີ້ບໍ? ຈອດບ່ອນນັ້ນ. ຢູ່ໃສ? ຢູ່ບ່ອນນັ້ນ. ຢູ່ເທິງບໍ່ຕິ? ໄດ້ຢູ່ ມັນອັນນັ້ນຢູ່ເນາະ. ຈັກແລ້ວບັດລົດໄຖເຂົາເຈົ້າມາ ບໍ່ຮູ້ວ່າຊິອັນນັ້ນບໍ? ນີ້ບ່ອນນີ້ ໝ່ອງນີ້ມັນເປັນໂນນໆເນາະ. ບໍ່ ມັນວ່າບັດອັນນັ້ນແຫຼະ ວ່າບັດເຂົາເຈົ້າຂັບລົດໄຖມາຫັ້ນນະ. ແຕ່ມຸມນັ້ນບໍ່ເປັນຫຍັງດອກ ມັນເປັນຫົນທາງຂຶ້ນເຮືອນເຈົ້າເດ້. ຊາຍນີ້ເຂົາເຈົ້າກໍປະໄວ້ແບບນີ້ເລີຍເນາະ. ແມ່ນ. ກະຕື່ນເຕັ້ນຢູ່ບໍ່? ຕື່ນເຕັ້ນ. ນ້າບ່າວແຈ້ງວ່າໄມ້ຊິມາແລ້ວນີ້. ດີໃຈ. ຮະ? ດີໃຈ. ດີໃຈຢູ່ເນາະ. ໂດຍ ດີໃຈ ຕື່ນເຕັ້ນ. ລາວວ່າອັນ ບໍ່ດີໃຈ. ເອົ້າ ກໍດີໃຈເນາະ. ກໍຊິບໍ່ດີໃຈ. ດີໃຈເນາະ. ໂດຍ. ພີ່ນ້ອງເອີຍເນາະ ຊິໄດ້ເຫັນຄວາມຄືບໜ້າທາງບ້ານນ້ອງເພິ່ນແຫຼະ ພີ່ນ້ອງເອີຍເນາະ. ຕໍ່ໄປນີ້ຊິໄດ້ອອກຄລິບຄູ່ມື້ໃດ໋. ບໍ່ເມື່ອຍບໍ່? ຕອນເຊົ້າ ຕອນແລງ ຕອນເຊົ້າ ຕອນແລງໄດ໋. ບໍ່ເມື່ອຍ. ຮະ? ເອົ້າ ອີ່ຫຼີແລ້ວ ບັດເຮັດເຮືອນນີ້ອອກຄລິບຕອນເຊົ້າຕອນແລງໂລດໄດ໋. ເອົ້າ ຂະໜາດນ້າບ່າວຖ່າຍ ນ້າບ່າວກໍເມື່ອຍແຫຼະ. ເອົ້າ ເຮົາບໍ່ໄດ້ ບໍ່ເມື່ອຍ ນ້າບ່າວບໍ່ເມື່ອຍ ນ້າບ່າວເວົ້າໄດ້ຕະຫຼອດ ນ້າບ່າວ. ເອົ້າ ເຮົາກໍບໍ່ເມື່ອຍ. ບໍ່ເມື່ອຍເນາະ. ດີໆໆ ຊັ້ນເນາະ. ບໍ່ໄດ້ມີແຕ່ນ້າບ່າວຜູ້ດຽວໃດ໋ ມີເບິດທີມງານຫັ້ນແຫຼະເນາະ. ກໍຊິສະຫຼັບສັບປ່ຽນກັນຫັ້ນແຫຼະພີ່ນ້ອງເອີຍເນາະ ປ່ຽນກັນຖ່າຍຢູ່ຫັ້ນແຫຼະເນາະ. ພຸ້ນແຫຼະ ຂຶ້ນເຮືອນຂຶ້ນຊານຈະດີແລ້ວລຽບຮ້ອຍແລ້ວ ອັນໄມ້ມາຄົບ ແລ້ວກະພວກຕີນເສົາອີ່ຫຍັງມັນມາແລ້ວ ເຮົາຈັ່ງປະສານງານກັບຊ່າງເພິ່ນອີກ ວ່າເພິ່ນຊິພ້ອມມື້ໃດ ມາເຮັດມື້ໃດຫັ້ນນະພີ່ນ້ອງເອີຍເນາະ. ຖື ແນມຕົ້ນໝາກຍົມມັນຢາກບັງເນາະຫຼະເນາະ. ໂດຍ. ແຕ່ FC ເພິ່ນວ່າບໍ່ຕ້ອງບັງ ເພິ່ນວ່າໃຫ້ປະໄວ້ຢູ່ໜ້າບ້ານເລີຍວ່າຊັ້ນເນາະ. ມັນກໍງາມຢູ່. ນັ້ນ ມັນກໍຄັກໄປອີກແບບໜຶ່ງເນາະ. ໂດຍ. ຕົ້ນໝາກຍົມໃຫຍ່ເດ້ພີ່ນ້ອງເອີຍເນາະ. ເປັນແບບຕົ້ນນິຍົມຊົມຊອບເດ້ເນາະ. ເຈົ້າມັກແບບນີ້ຢູ່ລະຫວາ ເຮືອນຊົງແບບນີ້? ມັກແບບນີ້ ງາມ. ໄດ້ຢູ່ລະຫວາ? ແຕ່ເຮືອນເຈົ້ານີ້ຂ້ອຍຄິດວ່າມັນຊິເດັ່ນເດ້ ເພາະວ່າມັນຢູ່ທີ່ສູງເດ້. ໂດຍ. ຢູ່ທີ່ສູງ ເວລາເຮົາແນມມາແລ້ວມັນເຫັນເລີຍພີ່ນ້ອງ ແບບວ່າໂລ່ງເລີຍນະ. ມາແຕ່ພຸ້ນກໍແນມມາເຫັນເຮືອນນ້ອງລຽງເລີຍ. ມາມຸມນັ້ນ ມາມຸມນັ້ນຫາບໍ່ເຫັນ. ສົມມຸດວ່າມາແຕ່ພຸ້ນເນາະ ມາແຕ່ຊາຍແດນເນາະ. ໂດຍ. ແຕ່ວ່າມາມຸມນີ້ເຫັນຊັດເຈນເລີຍພີ່ນ້ອງເອີຍເນາະ ເພາະວ່າຕ້ອງມາກໍຕ້ອງແນມເຫັນເຮືອນນ້ອງເພິ່ນ ແລ້ວກໍເຮືອນສາວກອງມີຢູ່ນີ້ເນາະ. ໂອ້ ບລັອກຫຼາຍເລີຍເຮືອນສາວກອງມີເນາະ. ໂດຍ. ໂອ້ ຄັກໆໆ ບາດນີ້ພີ່ນ້ອງເອີຍ. ແລ້ວເລີຍແຫຼະ ເພາະວ່າອັນມັນ ຮະ? ມັນແລ້ວ ຍັງເຫຼືອແຕ່ຫຼັງຄາ. ກໍຄືແບບດິນບລັອກນີ້ພໍແລ້ວເນາະ. ແມ່ນ. ໂອ້ ດີໆໆ ດີໃຈນຳສາວກອງມີເພິ່ນພີ່ນ້ອງເອີຍເນາະ. ກໍເນາະ ເຮືອນນ້ອງລຽງກະນີ້ແຫຼະ ຄວບຄູ່ກັນພີ່ນ້ອງເອີຍເນາະ. ຄວບຄູ່ກັນກັບເຮືອນສາວກອງມີຢູ່ໃກ້ໆກັນເນາະ ນ້າສາວກັບຫຼານພີ່ນ້ອງເອີຍເນາະ. ແຕ່ເວລາຝົນຕົກເນາະ ນ້ຳມັນເປັນທີ່ໃໝ່ເດ້ພີ່ນ້ອງ ມັນລົດເຊາະລົງໝ່ອງນີ້ເນາະ. ຄັນວ່າເຮັດເຮືອນນ້ອງລຽງຢູ່ມຸມນີ້ກະຊິບໍ່ງາມປານໃດພີ່ນ້ອງ ມັນຢູ່ໃນເດ້ເນາະ. ຢູ່ພຸ້ນນະ ຖືວ່າໂອເຄລະເນາະ. ໄປ ມາພີ້ກ່ອນເນາະ ດຽວໄມ້ມາຈັ່ງເຈີກັນອີກລອບໜຶ່ງພີ່ນ້ອງເອີຍເນາະ ເນາະລຽງເນາະ. ໂດຍ. ເສົາກະ ຕານັ້ນຈ້າເກຍ ຄືນາວເກຍ. ໂອ້ ໄດ້ໝາກພ້າວມາແລ້ວບໍ່ທາງນີ້ເນາະ? ບ່າວ ກິນບໍ່ ຊິເຮັດໃຫ້. ໂອ້ ໂດຍ ສະບາຍດີເດີຕູ້ເດີ. ສະບາຍດີລູກເອີຍ. ໂດຍ ເອົ້າ ໄດ້ໝາກພ້າວມາແຕ່ໃສລະ? ເອີ ເຂົາເປີດມາໃຫ້ເຂົາມາຊື້ແຕ່ບ້ານວັງບິງ. ເອີ ໄດ້ແລ້ວບໍ່? ໂດຍ ໄດ້ແລ້ວ. ເອີ ໂດຍ. ເຈົ້າເປຣຍເຕະຕາ. ເຮັດແບບຄ້າຍໆຄືກັນກັບເຮືອນເຕັງຈິງເນາະ ປະມານນັ້ນເນາະ. ບໍ່ໄດ້ອັນນັ້ນຫຼາຍ. ມາທາງນີ້ກ່ອນ. ໂອ້ ສະບາຍດີເດີ. ໂອ້ ພາກັນເຮັດຫຍັງກັນນີ້? ກິນສົ້ມ. ໃນໃສສົ້ມຄືບໍ່ເຫັນມີ? ກະຈັງ ເບິດແລ້ວ. ໂອ້ຍ ມາຊ້າແລ້ວແຕ່ເຮົາເນາະ. ແນວລະຟ້າ. ອໍ ພີ່ນ້ອງ ສົ້ມໝາກຕ້ອງບໍ່? ຍາມນີ້ໝາກຕ້ອງຫຼາຍເນາະ. ໂອ້ ໂດຍ ເອົ້າ ບໍ່ແລງເນາະ ຍັງບໍ່ໄດ້ບໍ່ແລງແລ້ວ ມື້ອື່ນແລ້ວເນາະ ມື້ອື່ນໄດ້ຂຶ້ນບ້ານໃໝ່ເນາະ. ມື້ອື່ນເລີຍ. ຢ່າລືມເດີ ກິນເບຍເດີ. ກິນເບຍ. ໂດຍ ອ່ະ ພີ່ນ້ອງເອີຍເນາະ ນີ້ໄມ້ເສົາເນາະ. ຕະລວງຫວາ? ໂອ້ ກະຕະລວງຫຼາຍ. ມັນມີໂຕໃຫຍ່ໂຕນ້ອຍເນາະ ເສົາກໍໄດ້. ໄປເບິ່ງນ້ອງລ້ຽງເພິ່ນຜ່າໝາກພ້າວກ່ອນ ພີ່ນ້ອງເອີຍເນາະ. ໄດ້ຢູ່ບໍ່? ໄດ້. ມັນແກ່ມາກນະບ່າວວ່າ ມັນແກ່ ມັນແກ່ ມັນແກ່ບໍ່? ວ່າ ໃສ່ອັນເຈາະເບິ່ງດູ ເຈາະເບິ່ງນ້ຳມັນ. ເບິ່ງກ່ອນ ເບິ່ງຄືຊິແກ່ແທ້. ແກ່ ແກ່ແລ້ວ. ໂອ້ ດຳຄລືຢູ່ ມີແຕ່ເອົາໃສ່ອັນນັ້ນໂລດນີ້ນະ. ເບິ່ງນະ ວ່າຊິເຈາະ ຈັບ ໃຊ່ເວີຍ ມັນແກ່ແຮງແລ້ວ ມັນດຳ. ໂອ້ຍ ຜູ້ ແກ່ແລ້ວ ຈະເບິ່ງ ຜູ້ ໝາກພ້າວ. ວ້າວ ໂອ້ຍ ຄິດວ່າອ່ອນ. ມີແຕ່ເອົາໃສ່ນັ້ນໂລດ ໃສ່ອັນ ແກ່ແລ້ວເນາະ ອັນອີ່ຫຍັງ ຂູດໃສ່ອັນ ເຮັດຂະໜົມຕັດຫັ້ນບໍ່? ເອີ ແຊບເລີຍ ຂູດໃສ່ເຂົ້າຕົ້ມຕັດນະ. ແຕ່ຂ້ອຍບໍ່ກິນ. ຈະບໍ່ມັກຫວານເນາະ. ຂ້ອຍບໍ່ໄດ້ກິນຂະໜົມຕັດນະ. ຊິມເບິ່ງກ່ອນເດີ. ກອບອີ່ຫຼີ ຢາກກິນແຕ່ນ້ຳມັນລະ ເຈາະເບິ່ງນ້ຳມັນກ່ອນເດີ. ປ້າ ມີດ. ໂອ້ຍ ມີດມີແຕ່ອັນນັ້ນ ເອົາບ່ວງລະເຈາະເອົາເນາະ. ເອົາບ່ວງເຈາະເອົາ ໄປ ເອົາ ຖືເອົາ ມາ ເອົາບ່ວງເຈາະເອົາ ມາ. ເອົາບ່ວງກໍໄດ້. ບ່ວງເຈາະເບິ່ງ ມັນແກ່ແຮງເດີຕູ້ ແກ່ຂະໜາດເລີຍ. ລະບ່ວງວ່າ ມື້ວານນີ້ອອກເລກຊ້າງ ມື້ວານນີ້ອອກເລກຊ້າງ ປ່ອຍງູ ຄິດວ່າຊິອອກເລກງູຊະດອກ. ກ່ອນເຕັງໃສ່ຄືກັນເລກງູວານນະ. ເອີ ອອກເລກຊ້າງເນາະ. ນະປາດປະສະຫວັນ ດາວເຍີບກິໂລ. ແມ່ນບໍ່? ແນ່ແລ້ວຕອນນັ້ນ. ຜົວເຈົ້າໄປໃສ? ລາວໄປຊື້ໄກ່ຢູ່ເມືອງພີນ. ໄປເມືອງພີນ ຂີ່ລົດຈັກໄປນີ້ບໍ່? ອໍ ບໍ່ ມື້ນີ້ເລກໄທເດີ ມື້ນີ້ເດີ. ລາວວ່າໄປຫາເລາະຊື້ຊອນເມື່ອຍຢູ່ຫຼາຍມື້. ອັນນັ້ນໄດ້ບໍ່ ເຕັນເຮົາ? ເອີ ບໍ່ແລງ ບໍ່ແລງບໍ່ ກໍຈະມາໃຫ້. ໂອເຄ ມາພ້ອມໄມ້ອັນນ້ອງລ້ຽງບໍ່ຈັກເນາະ. ໄມ້ນ້ອງລ້ຽງກໍມາປະມານ 3 ໂມງ 3 ໂມງແຫຼະ ປະມານນັ້ນ. ຂຶ້ນໄປເກັບຢູ່ ໄປເກັບແມ່ນຢູ່ເທິງ. ໂອ້ ພີ່ນ້ອງເອີຍເນາະ ຄັກຢູ່ ຄືຊິຫວານດີເນາະ. ຖືມ້ຽນລະ ຖືມ້ຽນກ່ອນ. ບໍ່ມີບໍ່ ອັນໂຈກ ໄອ້ກະຈອກເທໃສ່? ມີ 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 ດຽວໄປເອົາກ່ອນ. ເຮັດເລີຍນະ. ສະບາຍດີເດີ. ໂອ້ຍ ງູປ່ອຍເດີ. ປ່ອຍແລ້ວ ປ່ອຍແລ້ວ ເມື່ອວານນີ້. ເອີ ເທໃສ່ໂຈກກໍໄດ້ເລີຍ. ເອົາຈອກເຮືອນກ່ອນ. ອ່ະ ພີ່ນ້ອງເອີຍເນາະ ໂອ້ຍ ນ້ຳໄດ້ສ່ຳນີ້ບໍ່? ເອີ ຄືວ່າແຫຼະ ໝາກພ້າວກໍຮູ້ຢູ່ໜ່ວຍມັນສ່ຳນີ້ເນາະ ມັນກໍບໍ່ໄດ້ໃຫຍ່ປານໃດ ພີ່ນ້ອງເອີຍເນາະ. ໂອ້ ນ້ຳໝາກພ້າວ ເຈົ້າບໍ່ກິນບໍ່? ແບ່ງກັນບໍ່? ເຈົ້າບໍ່ກິນ? ອ້າວ ຕູ້ກິນບໍ່? ບາດນີ້ເຮົາ ຕູ້ບໍ່ກິນ ເຮົາກິນຜູ້ດຽວແລ້ວຊະ. ຊິມເບິ່ງກ່ອນ ພີ່ນ້ອງເອີຍ. ໂອ້ ອອກສົ້ມໆໜ້ອຍໜຶ່ງ ໄດ້ຢູ່ ມັນແກ່ເລີຍເດ້ ອັນນີ້ນີ້ເອົາໄປເຮັດແນວໃດກິນເນຍ ໄປ ຂູດເອົາ ມັນແຂງເດ້ ຝາເອົາໄປໃຫ້ຊຸມເພິ່ນກິນກໍໄດ້ລຽງ ຊຸມອັນນ່າ ແມ່ເຈົ້ານະ ໄປ ພີ່ນ້ອງເອີຍເນາະ ນ້ຳໝາກພ້າວກໍອອກແບບສີສົ້ມໆແດ່ເນາະ ກິນລົດຢາກເຄັດແຂ້ວແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ ມັນໝາກພ້າວເຖົ້າແລ້ວນະ ບໍ່ໄດ້ເຖົ້າ ແຕ່ແບບມັນກຳລັງໄວແບບບໍ່ອັນນັ້ນປານໃດ ກາງໆຫັ້ນນະ ພີ່ນ້ອງເອີຍເນາະ ຄັນວ່າມັນໂຕທີ່ວ່າມັນມີກຳລັງເປັນວຸ້ນນະ ກິນຄືຊິແຊບຢູ່ ຂ້ອຍວ່າເນາະ ຄິດວ່າມັນອ່ອນເດ້ ໂອ້ຍ ໝາກພ້າວອັນນັ້ນ ອັນນັ້ນມັນຈົນດຳເລີຍ ຂ້າງໃນມັນນະ ກະລາມັນນະ ກະໂປະມັນນະ ພີ່ນ້ອງເອີຍເນາະ ໃຊ້ໄປເອົາມາໃຫ້ອັນເຈດີຫາບໍ່ນີ້ນະ ໝາກພ້າວນີ້ ໄດ້ແຊງໜຶ່ງບໍ່ຕຸ ໂອ້ ໄປໆໆ ຂ້າມໄປເບິ່ງກ່ອນຊະ ພີ່ນ້ອງເອີຍເນາະ ຫາກໍໄດ້ແຕ່ໝາກພ້າວ ແລ້ວໝາກກ້ວຍບໍ່ຍາກດອກ ໝາກກ້ວຍມັນບໍ່ອຶດຢູ່ແລ້ວເນາະ ຕັດເອົາກໍໄດ້ຢູ່ ວ່າໝາກກ້ວຍມັນຫຼາຍຢູ່ແລ້ວຫວາ ນີ້ ຕັດແຖວນີ້ກໍໄດ້ດອກ ພີ່ນ້ອງເອີຍເນາະ ເອີຍ ບ່າວບຸນ ບ່າວບຸນ ໂດຍໆ ເຮັດຫຍັງຫັ້ນນະ? ມາກິນໝາກພ້າວອ່ອນນະປະເຍຍ ໝາກພ້າວອ່ອນບໍ່ຊຸມເຈົ້ານະ? ໂອ້ ຄືກັນ ສະບໍ່ກິນ ໂອ້ ມັນຈົນ ຂ້ອຍກໍພາໝາກພ້າວແກ່ຄືກັນມາກິນ ລາວຈົນເວົ້າບໍ່ໄດ້ ລາວກິນຫຼາຍ ພີ່ນ້ອງເອີຍເນາະ ມາເບິ່ງໝາກພ້າວກ່ອນ ຈັກເລັກຈັກນ້ອຍເນາະ ວ່າມັນໄດ້ແຊງໃຫຍ່ສ່ຳໃດ ພີ່ນ້ອງເອີຍເນາະ ໂອ້ ເຈົ້າຂອງເຮືອນກໍຢູ່ນີ້ເນາະ ນ້ອງໃຈດີ ສະບາຍດີ ສະບາຍດີ ໂດຍໆ ມາ ມາເບິ່ງພ້າວບໍ່? ເບິ່ງໝາກພ້າວແຊງໃຫຍ່ກ່ອນ ໃຫຍ່ເດ້ໝາກພ້າວ ໄປໆ ເມື່ອກີ້ນີ້ຜ່າແກ່ຂະໜາດເລີຍ ໂອ້ ວ່າຂ້ອຍວ່າຊິຈອງແມ່ນວ່າ ວ່າຊິຈອງອັນເອົາໄວ້ອັນນັ້ນແດ່ວ່າ ເວລາຜັດແກ່ແຮງນະ ມັນກໍບໍ່ແຊບແລ້ວ ເລືອກໝາກພ້າວ ສະບາຍດີເຈົ້າຂອງເຮືອນ ໃສ່ ບ່າວ ອັນນີ້ຄືຊິອ່ອນເນາະ ອັນນີ້ມັນຄືຊິອ່ອນ ເອົ້າ ແຊງດຽວກັນລະຫວາ? ແມ່ນລະຫວາ ແຊງດຽວກັນທີ່ເຈົ້າພາເຂົາກິນນີ້? ບໍ່ຮູ້ຄືກັນ ຕໍ່ກໍເນາະ ໃຫ້ຕໍ່ໃຫ້ຈ້າກັນແມ່ນ ຄືຊິອ່ອນເນາະ ໂຕນີ້ເນາະ ຕໍ່ແບບນັ້ນແຫຼະ ແຕ່ເຂົາເອົາໂຕນັ້ນມັນແກ່ເດ້ ໂຕນີ້ຄືຊິອ່ອນ ຈັກໝາກຫັ້ນລະ ສອງ ສີ່ ເກົ້າບໍ່? ເກົ້າບໍ່? ຄະແນນ 10 ເອົາອອກໄດ້ໝາກໜຶ່ງ ນີ້ ລະເບິ່ງດູຈະດີ ເກົ້າບໍ່? 10 ເວົ້າອີ່ຫຼີ ໂອ້ຍ ນີ້ ເບິ່ງ ເບິ່ງ ບໍ່ ຄະແນນ 10 ໜ່ວຍເອົາອອກໂລດໜ່ວຍໜຶ່ງນະ ເບິ່ງ 10 10 ລະບໍ່ເອີຍ ຄິດວ່າເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ເຈັດໜ່ວຍ ມີຫຍັງບາດນີ້ ຄືເປັນເຈັດໜ່ວຍ ໄປນັບຜິດ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ເອົາອອກໝາກໜຶ່ງ 11 ອັນໃຫ້ມັນເຫຼືອຢູ່ເກົ້າໜ່ວຍ ພີ່ນ້ອງເອີຍເນາະ 11 ນະ ນັບກ່ອນເດ້ ໂອ້ ເອົາດີ ເອົາດີ ນັບດີໆ ລະ ເບິ່ງ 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 ນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫັ້ນເດ້ 10 ກໍ 10 ກໍປິດລະ ປິດ ໂອ້ ຮ້ອນອີ່ຫຼີເນາະ ປະໂທ ຢູ່ລຸ່ມນະບໍ່ໄດ້ຮ້ອນ ຂຶ້ນມາເທິງເຮືອນໂລດ ປາດໂທ້ ບໍ່ມີລົມເຂົ້າບໍ່ນີ້ ຫຼືແນວໃດ? ໂອ້ຍ ໝາກພ້າວແຊງດຽວ ນັ້ນແຫຼະ ເຂົາວ່າແຊງໜຶ່ງ 10 ໜ່ວຍນະ ອັນນີ້ໝາກເທົ່າໃດເຂົາເຈົ້າຂາຍ? 10 ພັນ ໝາກລະ 10 ໝາກລະ 10 ກະ 10 ໜ່ວຍກະແສນໜຶ່ງເນາະ ແມ່ນຫຍັງບາດນີ້ ເອົ້າ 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 ແຂ້ວເພິ່ນຊິອອກແລ້ວ ເອົ້າ ບໍ່ໄດ້ດອກເຈດີ ເອົາ ໄປເອົາພາບອັນນັ້ນໂລດ ສັບມາໂລດ ມັນເປັນແຊງດຽວກັນນັ້ນແຫຼະກັບທີ່ລຽງອັນພາໃຫ້ນ້າບ່າວກິນກີ້ນີ້ນະ ເນາະ ລຽງເນາະ ຢ້ານມັນອ່ອນໂຕນີ້ບໍ່? ມອນ ມອນ ແກ່ຄືກັນນັ້ນແຫຼະ ເນາະ ເບິ່ງຄືແກ່ ມັນ ແກ່ ນ້ຳ ນີ້ໆ ເບິ່ງມຸມນີ້ກໍຮູ້ແລ້ວ ນີ້ ເຂົາຕ່ອຍ ແຕ່ເບິ່ງຂ້າງນອກຄືວ່າອັນນັ້ນເນາະ ເບິ່ງຄືວ່າຊິອັນນັ້ນ ຄືຊິອ່ອນຫັ້ນນະ ພັດພໍໄປຜ່ານີ້ພັດແກ່ ໂອ້ ຄະແນນວ່າອັນນັ້ນນະຄັກຢູ່ ຄະແນນມັນອ່ອນນະ ເອົາໄປຜ່າແລ້ວກໍເຮັດຫວານ ຫວ່ານໝາກພ້າວ ໂອ້ ຄັກເນາະ. ເອົາ ໄປລົງບາດນີ້. ຮ້ອນແທ້ ຮ້ອນ. ສາວດອກແຄ ອັນນັ້ນນະ ຊ່ອຍນ້ອງອັນນັ້ນແດ່ເດີ ນ້ອງໃຈດີເພິ່ນແດ່ວ່າ ອັນພວກໂດຍກອງພຸງກອງໂຟມນະວ່າ ອັນນັ້ນແດ່ວ່າ ເຈົ້າໄປຢືມຢູ່ໃສ? ເຈົ້າໄປຢືມກອງໂຟມຢູ່ໃສ? ໃສ່ເຂົ້າ. ເອີ ກອງໂຟມອັນໃດ? ໃສ່ເຂົ້າເດ້. ແມ່ນ ມາຢືມແມ່ ກອງໂຟມອັນ ມື້ນັ້ນເຈົ້າໄປຢືມມາໃຫ້ແຕງຈິງບໍ່? ໂດຍ. ເອີ ເຈົ້າລຶ້ງກັບເພິ່ນບໍ່? ບໍ່ໄດ້ລຶ້ງ ນ້າສາວເປັນຄົນຢືມໃຫ້. ເອີ ແຕ່ຄັນວ່ານ້າສາວຢູ່ເຮືອນກ້າຢູ່ ແຕ່ວ່າຢ້ານນ້າສາວລາວໄປເຮັດວຽກ. ບໍ່ ອັນຄະແນນວ່າບໍ່ໄດ້ກໍບໍ່ເປັນຫຍັງ ບໍ່ໄດ້ກໍຂ້ອຍຊິຊື້ມາໃຫ້ກ່ອງໜຶ່ງເດ້ ກ່ອງ ຫຼືວ່າໃຈດີເຈົ້າແລ່ນໄປຊື້ເອົາກໍໄດ້ ຢູ່ບ້ານດົງເດີ. ກອງໂຟມນ້ອຍໆຫັ້ນກໍໄດ້. ກອງໂຟມເອົາ ອັນນີ້ເດ້ ເອົາໃສ່ເຂົ້າໜຽວໄວ້ເດ້ ໂຕທີ່ວ່າຊຸມເຈົ້າໜຶ້ງເຂົ້າເດ້ ປະມານຫຼັກແສນນີ້ແຫຼະ. ໄອ້ກັນກໍເລີຍຊິໂກ ຫຼັກແສນ ຫຼັກແສນ. ເອີ ປະມານນັ້ນແຫຼະເນາະ ແຄ່ເນາະ. ເອົາແບບຊີ້ໃຫຍ່ໆໂລດ ມາໃສ່ເຂົ້າ ແລ້ວກໍບາດແລ້ວເຮົາກໍຈົກໃສ່ກ່ອງໂຟມທີ່ນ້າບ່າວຊື້ມາໃຫ້ເຈົ້າເດ້. ເຈົ້າກໍເອົາ ກໍຄືທີ່ຈັດງານໃນເຮືອນນັ້ນຈິງໆຫັ້ນແຫຼະ ແບບດຽວກັນນັ້ນແຫຼະ. ເວລາແຂກມາເຮົາກໍຈົກເຂົ້າໃສ່ເນາະ. ໂດຍ. ສະບາຍ. ເອີ ເອົາໄອ້ເຕຍ ໄອ້ເຈົ້າ. ເອົາ ໂອເຄຊະ ພີ່ນ້ອງເອີຍເນາະ ຂໍໂຕລ່ຳລາແລ້ວເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ມື້ນີ້ກໍແຈ້ງຂ່າວດີນ້ອງເພິ່ນເນາະ ນ້ອງລ້ຽງເພິ່ນ ເລື່ອງໄມ້ເລື່ອງຕອກເນາະ. ມື້ນີ້ກໍຊິເດີນທາງມາປະມານໜຶ່ງລົດວ່າຊັ້ນເນາະ. ມື້ອື່ນວ່າຊິມາໃໝ່ອີກໜຶ່ງລົດເນາະ. ພໍດີມື້ອື່ນນີ້ຄົບມື້ຂຶ້ນ ສ່ຳມື້ນັ້ນນະ ຂຶ້ນເຮືອນຈິງໆ ມື້ນັ້ນກໍໄມ້ເຈົ້າມາເນາະ. ໂດຍ. ມາຄືກັນ ອັນນີ້ກໍຄືກັນພີ່ນ້ອງເອີຍເນາະ. ເອີ ມາ ມາ ອັນນີ້ກໍຄືກັນ ຂຶ້ນເຮືອນເຈົ້າ ໄມ້ກໍມາອີກ. ໂອ້ ສອງທາງເລີຍພີ່ນ້ອງເອີຍເນາະ. ອ້າວ ໂຊກໃຫຍ່ລົ້ນທັບສອງຊັ້ນເນາະ ບໍ່ວ່າຊິຢູ່ຝັ່ງນີ້ ແລະກໍຝັ່ງນັ້ນເນາະ. ເອົາ ສະບາຍດີປ້າລຸງແດ່. ໄປພໍ້ກັນໃໝ່ພີ່ນ້ອງເອີຍເນາະ. ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ.